ນ້ອງໃສ່ຫຍັງ? ໃສ່ໃຈຢ່າງດຽວ. ໃສ່ກ້ວຍນຳກໍແຊບໄດ໋ ໃສ່ກ້ວຍບໍ່? ມາເດີ FC ມາກິນເຂົ້າຕົ້ມ. ເຂົ້າຕົ້ມ ພາສາບຣູເດ້. ກິນໂດຍແບງ ດຽວວ່າໄດ້ເລີຍ ຈ່າແບງ. ມາເດີ ມາກິນ. ປ້ອນໃຫ້ FC ນີ້ໃສ່ກ້ອງນີ້. ດາດກ້ອງໂລດ ດາດກ້ອງລະໂລດ. ວ່າເຮືອນສາວກົກເພິ່ນກະຊິເຮັດງານເຍົາ ພີ່ນ້ອງ ເຍົາກາງຄືນ ມື້ອື່ນເຊົ້າຈຶ່ງໄດ້ກິນແບເດີທຸກຄົນ. ປະເພນີຊົນເຜົ່າບຣູບ້ານເຮົາກະປະມານສ່ຳນີ້ລະພີ່ນ້ອງ ຖ້າຄົນບໍ່ສະບາຍຢູ່ໃນເຮືອນໃນຊານ. ຕຳເຂົ້າປຸ້ນກັບຕຳໝີ່ ຕຳບັກຫຸ່ງ ສັບໄປສັບມາຢູ່ຫັ້ນແຫຼະທຸກຄົນ. ແຊບແນ່ນອນ ບໍ່ພໍຫຍັງ ເຮັດບໍ່ໝັ້ນໃຈໃຫ້ໝູ່ຊີມອີກ. ເຕັມ ຍິ້ມໃສ່ ສາມຄົນ ສາມສາວພາກັນມາຍິ້ມໃສ່ນີ້ມາ ຍິ້ມໃສ່ຄົກນີ້ ມັນຈັ່ງແຊບ. ຕໍ່ໄປຢ່າຍ່າງກັນເດີ. ເອີ ມາຍິ້ມໃສ່ນີ້ ຍິ້ມໃສ່ຄົກນີ້. ຊັ້ນລະຕຳບັກຫຸ່ງນີ້ບໍ່ແຊບ ຂາດຮອຍຍິ້ມ. ເປັນຈັ່ງໃດ? ບໍ່ພໍທັງສອງເລີຍ. ແປ້ງນົວກໍບໍ່ພໍ ເກືອກໍບໍ່ພໍແມ່ນບໍ່? ແນວໃດສາວກົກ ສາວແລດເວົ້າວ່າໃຫ້ຕື່ມເກືອກັບແປ້ງນົວ ເຮັດລາວຕື່ມປາແດກໄດ້ບາດນີ້ທຸກຄົນ. ໃສ່ນ້ຳຕານ. ສະແດງວ່າເຈົ້າໃສ່ໜ້ອຍ ເຈົ້າລືມໃສ່ນະມາ. ໃສ່ແລ້ວບໍ່ແປ້ງນົວ? ຄືຂ້ອຍບໍ່ເຫັນເຈົ້າໃສ່. ໃສ່ແລ້ວ. ໃສ່ແລ້ວ. ສາວແລດບໍ່ໃຫ້ເຈົ້າໃສ່ອີກ. ແຊບບໍ່ບາດນີ້? ແຊບບໍ່? ອະລ່ອຍ. ລາດຈິ້ມໃຫ້ເລີຍ. ຍັງຫາສາວແລດອີກເລີຍ. ເລີ່ມບໍ່ໝັ້ນໃຈແລ້ວສາວກົກນີ້ໄດ໋. ໃສສາວແລດນະ ຄືບໍ່ເຫັນສາວແລດມາ? ອ້າວ ເຫຼືອຈິ້ມມານັ່ງ. ເຮັດຫຍັງສາວນາງ ເຈົ້ານະ ຊະນະຜູ້ບ່າວບໍ່? ມາຊີມນຳໝູ່ດູ. ເອົາ ໃຫ້ໝູ່ຊີມກ່ອນ ເປັນຈັ່ງໃດລົດຊາດ? ເຈົ້າຍິ້ມໃສ່ສອງຄົນສາມຄົນ ແຕ່ເຈົ້າມາຍິ້ມໃສ່ຄົກນີ້ ແຊບແນ່ນອນ. ເປັນຈັ່ງໃດ ແອມບໍ່? ເອົາ ສາວແລດກໍຊີມຄືກັນບັດນີ້ ເພິ່ນວ່າ ມັນບໍ່ຖະໜັດປານໃດແຫຼະ ຜູ້ໜຶ່ງຊີມ ສາມຄົນ ສະແດງວ່າບ່າວແກ້ວວະໄລນີ້ບໍ່ໄດ້ກິນແລ້ວມື້ນີ້ ຜູ້ສາວສາມຄົນຊີມຈົນເບິດ. ໃຫ້ມັນຕົງກັນເດີ ຢ້ານຜູ້ໜຶ່ງເວົ້າຈາງ ຢ້ານຜູ້ໜຶ່ງເວົ້າເຄັມ ບໍ່ໄດ້ເດ້ ໃຫ້ມັນຕົງກັນເດ້ ປຶກສາກັນກ່ອນ ແຊບຫຼືບໍ່ແຊບ ເອົາປຶກສາກັນ. ເຮັດຫຼີເບິ່ງໜ້າໝູ່ບັດນີ້. ນ້ຳດາ ແຊບບໍ່? ເຈາະມາທັນ ເຈາະປ່ອງ. ໝາກຫຸ່ງອັນນັ້ນແຫຼະ ໝາກຫຸ່ງຈັກດົນແລ້ວ ຂ້ອຍເບິ່ງໝາກຫຸ່ງນີ້ຈັກມື້ແລ້ວ ໝາກຫຸ່ງນີ້ນະ ຫຼາຍມື້ແລ້ວ ໝາກຫຸ່ງນີ້ ໝາກຫຸ່ງແຫ້ວ. ອ້າວ ສາວກົກ ເວລາເຈົ້າຕຳສົ້ມນີ້ ເຈົ້າບໍ່ໄດ້ເລຍສາກບໍ່? ສາວໂທມັນເລຍສາກເດ້ ຖ້າເລຍສາກນີ້ໄດ້ຜູ້ບ່າວງາມ ເພິ່ນວ່າ. ເລຍລອງເບິ່ງເລີຍໄໝ? ເຮັດມາສາວກົກເຈົ້າກະ ລອງເບິ່ງ. ເຮີ້ຍ ລະວະ ແນວໃດ ສູດບໍ່ໃສ່ຖ້ວຍບໍ່? ໃສ່ກະໂຕກ. ໃສ່ກະໂຕກເລີຍ. ໂອ້ ມັນສະບາຍເນາະ. ເອົາໝາກອັນນັ້ນເຈົ້າໄດ້ໃສ່ ໝາກກະຖິນເຈົ້ານັ້ນໄດ້ ໃສ່ນີ້ ໃສ່ເທິງນີ້ບໍ່? ເຮັດແນວໃດ? ຄືບໍ່ຕຳໃສ່? ໃສ່ແບບໃດ? ເຈົ້າໃສ່ແບບໃດ? ໂອ້ ແບບນັ້ນແຫຼະທຸກຄົນ. ນີ້ ເຮັດໃຫ້ມັນໜ້າຕາມັນງາມໆ ເປັນຕາຢາກກິນ ເຮັດແລ້ວລະ. ມາເດີ FC ມາກິນຕຳບັກຫຸ່ງນຳກັນ. ພາສາມັງກອງເດ້? ຈາມຽງ. ຈາມຽງ. ມຽງໂຕ ມຽງຫົງ. ມຽງຫົງ. ໂອ້ ມຽງຫົງຄືໝາກຫຸ່ງເດີທຸກຄົນ. ພາສາມັງກອງກັບພາສາລາວມັນຄືກັນ ໝາກຫຸ່ງມັນກໍຫົງ. ເອົາເບິ່ງນ້ອງໆກິນມັນແຊບເດີທຸກຄົນເດີ. ບໍ່ມີຮ້ານກິນບໍ່? ໂອ້ ກິນໝາກຫຸ່ງ ຕຳໝາກຫຸ່ງ ສາມສາວນີ້ກໍຄື ສ່ວນຫຼາຍເຂດໝູ່ບ້ານນ້ອງນີ້ ສາວໂສດນີ້ສາມຄົນເຄີຍໄປນຳກັນຕະຫຼອດທຸກຄົນ. ໄປທາງນັ້ນກໍຄືມີສາວເລືອກ ສາວບຽງ ສາວແມ່ຮ້າງມອນ ກໍໄປນຳກັນອີກ. ສາວໂສດໄປໃສກໍໄປນຳກັນ ເມຍຮ້າງກໍກິນນຳກັນທຸກຄົນ ຄວາມສາມັກຄີ. ແຕ່ທາງນີ້ບໍ່ມີນ້ອງປາ ກິນແຕ່ໝາກຫຸ່ງ. ຊາວກົກກໍມີຄືກັນ ອາຫານປາລາວຢູ່ໃນໜອງ. ແຫ້ງແລ້ວບໍ່ໜອງນະ? ບໍ່ແຫ້ງ. ຂ້ອຍເວົ້າຢູ່ ໄປເອົາຈັກໄປສູບປະ. ຍັງຫຼາຍບໍ່? ໂຍະກິນປາໜອງແລ້ວທຸກຄົນນະ ມາຫຼາຍເທື່ອນີ້. ນ້ຳຍັງເຕັມຄືເກົ່າຢູ່ບໍ່? ຫຼືຫຼຸດລົງແລ້ວ? ຫຼຸດລົງແລ້ວ. ຫຼຸດລົງແລ້ວເນາະ. ໄດ້ບໍ່ເພງແອວວານີ້? ໄດ້ບໍ່ຄະນີ້ ນ້ຳນີ້? ຝົນຕົກສອງສາມເທື່ອເລີຍ. ຫຼາຍໄມ້ເລີຍກໍບໍ່ຈັກນ້ຳນະ. ນ້ຳຢູ່ນາເຈົ້າມີແລ້ວບໍ່ຊະ? ຢູ່ໄຮ່ນານະ ຍັງບໍ່ມີ. ບໍ່ຍາກດອກ ເຈົ້າມີນ້ຳໃນໜອງຫັ້ນ ສູບໃສ່ ຍາມເຮັດນານະ. ຈ້າ ຈ້າ ຜູ້ສາວຊວນເຮົາກິນທຸກຄົນ ເບິ່ງເຈົ້າກິນກໍອີ່ມແລ້ວ. ຮ້ອງ FC ກິນເດ້ ຂ້ອຍຊິພາຜູ້ບ່າວມາກິນເດ້ ຄັນຕຳມື້ໜ້າໄດ້. ມາເດີ FC ກິນແກງ ມາເດີ FC ກິນແກງໝາກໝີ່ ເຈົ້າວ່າໄດ້. ຕຳໝາກຫຸ່ງ. ບ່າວບຸນຕາບໍ່ກິນບໍ່? ອ້າວ ບ່າວບຸນຕາບໍ່ກິນ ເຮົາຢາກເລີຍ ເລີ່ມຊິໄປກິນແລ້ວ. ກິນກ່ອນເດີທຸກຄົນເດີ ກິນເຂົ້ານຳຜູ້ສາວກ່ອນ ກິນຕຳບັກຫຸ່ງນຳຜູ້ສາວກ່ອນ. ຈັບໄດ້ເລີຍ ຢ່າມັນລົ້ມເດີ ຍ່າງລົ້ມເລີຍ ແຕນມັນຕີ. ມື້ນັ້ນວິເຊພື້ນເຮືອນເປາະ ເຊັກຈຸເກໃໝ່ ຈ້າເດ ໂອ້ຍ ຍັງໃສ່. ເອົາ ງານເຮົາຫິວເຂົ້າຫິວນ້ຳແລ້ວ ກິນແລ້ວທຸກຄົນເດີ ກິນຕຳບັກຫຸ່ງນຳກັນ. ບໍ່ຮູ້ວ່າເຫັນຢູ່ບໍ່? ຢ່າຫຍັບອອກໄປຫຼາຍເດີ ສາວໂລເລັດເດີ ມັນວິດກ້ອງເດ້. ເບິ່ງດູນະ ເຫັນບໍ່? ເຫັນບໍ່ ບຸນຕາ? ກ້ອງໜ່ວຍນັ້ນນະ. ເຫັນ. ເຫັນເນາະ. ສາວແລດນະ ຢ້ານສາວແລດນະວິດນະ. ແຊບ ໄປຕຳນະເຈົ້າ. ແຊບບໍ່ ບ່າວແກ້ວ ຜ່ານຢູ່ບໍ່? ແຊບ ຜ່ານແລ້ວ. ຜ່ານໝາກຫຸ່ງ ຫຼືຜ່ານຄົນ? ຄົນກໍຜ່ານ. ແຊບນະ. ອ້າວ ທີມງານເຮົາກິນໝາກຫຸ່ງກັບນ້ອງໆ ເຫັນຜູ້ສາວ ໝາກຫຸ່ງນີ້ບໍ່ໄດ້ແຊບ ຕາມຂ້ອຍເບິ່ງນີ້ ເຫັນກິນກັບຜູ້ສາວງາມ ມັນແຊບເບິດເດີທຸກຄົນເອີຍ. ເຜັດ ຈັກໜ່ວຍໃສ່ນະ? ຫົກໜ່ວຍ. ງາມ ໝາກເຜັດນີ້ເຜັດອີ່ຫຼີ. ນ້ອງໆເຄີຍໃສ່ຜູ້ລະສອງໜ່ວຍເດ້. ຍັງແຕ່ແມ່ນະ. ເຈົ້າຈ້າຜູ້ຊາຍໄວ້ແຕ່ແອມ. ຢາກປຸງແຕ່ງກໍອຽວເອີຍ. ໝາກກະຖິນນີ້ ເຈົ້າກິນໝາກກະຖິນນີ້. ໝາກຫຸ່ງດົນແລ້ວ ມັນກໍເປັນອັນນີ້ແຫຼະ. ແຊບແລ້ວນະນີ້ນະ. ແອມເຈີ ແອມເຈີ. ອໍ ນີ້ ອະໄລກະແນງຕະກີ້. ແຊບໆນຳກັນນະທຸກຄົນ. ບໍ່ໄດ້ກິນເຂົ້າບໍ່ແກ້ວເຈົ້ານະ? ກິນແລ້ວ. ກິນແລ້ວ. ແຊບ. ເອົາໝາກກະຖິນ ພາສາໄທວ່າແມ່ນຫຍັງນີ້? ສະຕໍ. ສະຕໍ ສະຕໍຣີ. ເຮົາເວົ້າຊື່ໆແມ່ນບໍ່? ສະຕໍເບີຣີ. ໝາກສະຕໍເຂົາເອີ້ນແມ່ນບໍ່? ໝາກກະຖິນນະ. ບໍ່ຮູ້ຄືກັນໃດ໋. ໝາກກະຖິນບ້ານເຮົານະ ພາສາໄທເອີ້ນໝາກສະຕໍບໍ່? ໝາກຫຍັງ? ມີນະນີ້ ໝາກອັນນີ້ນີ້ ກະຖິນນີ້. ສະຕໍ. ແມ່ນຫຼືບໍ່ແມ່ນ? ບໍ່ຮູ້ແຫຼະ. ບໍ່ຮູ້ຄືກັນເນາະເຈົ້າກະ. ຄອມເມັນມາໄດ້ເດີທຸກຄົນເດີ. ເຮົາກໍປະມານເອົາຊື່ໆໄດ໋ ເຮົາກະວ່າໝາກສະຕໍ. ໝາກກະຖິນເຮົາ. ເອົາ ຄືເພງມັນເດ້ ເຄີຍກິນສະຕໍຝັກໃຫຍ່ຫັ້ນເດ້ ໝາກອັນນີ້ແຫຼະວະ ສະຕໍ. ເຮົາເວົ້າໄທບໍ່ຮູ້ເລີຍ ບໍ່ໄດ້ຄ່ອງເລີຍເວົ້າພາສາໄທ. ເນາະ. ຄັນຜູ້ສາວສາມຄົນມັກເຈົ້ານີ້ ເຈົ້າຊິເລືອກຜູ້ໃດ ບ່າວແກ້ວ? ຜູ້ສາວສາມຄົນນີ້ມັກເຈົ້ານີ້ ເຈົ້າໄປເລືອກຄົນໃດ? ເອົາໝົດສາມ. ເອົາໝົດສາມ. ຊິຢູ່ນຳກັນໄດ້ບໍ່ສາມຄົນນີ້? ຊິເອົານຳກັນບໍ່ຜົວນະ? ບໍ່ໄດ້. ເອົາ ນ້ອງໆວ່າ ເປັນຫຍັງບໍ່ໄດ້? ອ້າຍບໍ່ຫຼໍ່ບໍ່? ບໍ່ໃຊ່ພວກອ້າຍບໍ່ຫຼໍ່ບໍ່? ຢູ່ບໍ່ໄດ້ລາວວ່າ. ເວລາຕອນທ່ຽງນີ້ຢູ່ໄດ້ເນາະ ເວລາຊິໄປອາບນ້ຳນັ້ນເດ້ ຢູ່ບໍ່ໄດ້. ຢ້ານຜິດກັນບໍ່? ຢ້ານຜິດກັນ. ເວົ້າຄືຊິມີເງິນແຕ່ງນີ້ເນາະ. ຜູ້ດຽວກໍຍັງພໍແລ້ວແຫຼະ. ໃຊ້ໄດ້ ໃຊ້ໝົດເນາະ. ໃສ່ຫຼາຍແຊບຫຼາຍ. ມັກສະຕໍ. ມັກສະຕໍບໍ່? ເອົ້າ ເຮົາບໍ່ຮູ້ ເຮົາເວົ້າໂລດເລີຍ ມັນຕ້ອງແມ່ນເດ້. ແປໃຫ້ເດີທຸກຄົນເດີ ໝາກກະຖິນພາສາໄທແປວ່າຈັ່ງໃດເນາະ? ລໍໆ FC นะครับ ຕິດຕາມແລ້ວຄັບ. ໂອ້ ຂອບຄຸນຫຼາຍຄັບ. ນີ້ສາວລາວກິນໝາກຫຸ່ງໃສ່ໝາກກະຖິນ. ບໍ່ມີອາຫານກິນ ນ້ອງວ່າບໍ່ມີອາຫານກິນ ເປັນສາວໂສດ ສາວໜ້າໃໝ່ໃນຊົນນະບົດ ອາຍຸ 16 ປີ. ຜູ້ສາວກິນກັບຂ້າວ ເຮົາກິນຫຼາຍໆ ຈົນໄດ້ໝົດເລີຍ ຜູ້ສາວບໍ່ອີ່ມເລີຍ. ຂອບຄຸນຫຼາຍໆເດີ ໂອນໆ ຂອບຄຸນຫຼາຍໆ. ໂຮງແນນຕັງ ຂົມບໍ່ ໝາກຫຸ່ງນີ້ບໍ່? ບໍ່ແມ່ນນ້ອງຂູດບໍ່ເບິດບໍ່ ເປືອກມັນນະ? ໝາກຫຸ່ງແຫ້ວ. ແຫ້ວ. ໝາກຫຸ່ງດົນນະ. ອໍ ຄັນຢາກກິນແຊບກໍຄືໃສ່ນ້ຳຕານຫຼາຍໆ ມັນຈຶ່ງບໍ່ຂົມ. ບໍ່ມີນ້ຳຕານອີກ. ສະຫວັດດີຄັບ ທັກທາຍຈາກສັນທະບູລີຄັບ. ຄັບ ສະຫວັດດີຄັບ. ມາກິນໝາກຫຸ່ງກັບສາວລາວເດີພີ່ນ້ອງ ກິນນຳກັນໝາກຫຸ່ງກັບສາວລາວເດີ. ປະມານບ່າຍ 1 ໂມງ. ແລ້ວເຈົ້າບໍ່ເຜັດເນາະ? ອາແຮດ ອາແຮດໄປປາເຜັດເນາະ. ໂອ້ ຄັນຣັກເດ້ບັດນີ້ເດ້ ຣັກເດ້. ລາວງົງ ລາວງົງ. ສະແດງວ່າບໍ່ເຄີຍຣັກເນາະ ບໍ່ເຄີຍມີຣັກບໍ່? ຕາຣັກ ບໍ່ເຄີຍມີ. ຄັນຖາມເລື່ອງຣັກ ນ້ອງບໍ່ຮູ້ເລີຍທຸກຄົນເລີຍ. ຖາມເລື່ອງອີເບີນນີ້ ເບີນຊິປົວ ເບີນຊິປົວຈ້ະບໍ່? ມັນເບີນ ນ້ອງວ່າບໍ່ມີ ເພາະວ່າບໍ່ຮູ້ ກໍຄືວ່າບໍ່ມີຄົນມາຮັກເລີຍ. ຕາແຊບແທ້ FC ຖາມຕາແຊບແທ້ ເອີ້ນ FC ແດ່. ເພິ່ນວ່າມາເດີ ກູບອຍ ເພິ່ນວ່າມາເດີ ກິນນຳກັນເດີ ສາມສາວນີ້. ສາວເສື້ອແດງໂສດໄໝຄັບ? ໂສດ. ໂສດເດີ. ນີ້ກໍເບິ່ງກ່ອນ. ມີແຕ່ສາມສາວ ສາວໂສດໝົດ ສາວໜ້າໃໝ່ ຊົນນະບົດບ້ານເຮົາ ສາວລາວອາຍຸ 16 ປີ. ເສື້ອດຳນີ້ກໍໂສດໄດ໋. ໂສດບໍ່? ຄົນນີ້ ຄົນນີ້ເພິ່ນວ່າຍັງໂສດ ແຕ່ບໍ່ຕາຄວາມເຊື່ອໂສດນີ້ 1 ເປີເຊັນ. FC ມັກຄືກັນເຮົາກັນນະ. ຄັນສາມສາວນີ້ໂສດ ຄວາມເຊື່ອ 100 ເປີເຊັນເລີຍ. ຄັນຊິຂາຍນີ້ໄດ້ເງິນຫຼາຍເດ້. ນີ້ເຈົ້າໃຫ້ບ່າວແກ້ວວາໄລກິນຟຣີໆ 1,000 ກໍບໍ່ໄດ້ ເຫັນບໍ່? ແປ້ງນົວກໍເບິດ ໝາກຫຸ່ງກໍເບິດ. ຍິ້ມເລີຍ ສາວກົກ ສາວກົກອາລົມດີ ຍິ້ມເລີຍ. ນ້ຳເຮົາຢູ່ລົດພຸ້ນເນາະ. ສາວກົກ ສາວນາງ ສາວແລດເດີທຸກຄົນ ເປັນສາວລຸ້ນດຽວກັນ ສາວສວຍປະຈຳໝູ່ບ້ານພູນໝາກມີ ພາສາບາງກອກເອີ້ນບ້ານພູນໝາກມີ ບ້ານປູນປາໄນ ວີປູນປາໄນ ຄືບ້ານພູນໝາກມີເດີທຸກຄົນເອີຍ. ໝູ່ບ້ານນີ້ແຕ່ກີ້ແຕ່ກ່ອນຈະເປັນໝາກມີຫຼາຍ. ສາວກົກກິນຄຳໃຫຍ່ແທ້ເພິ່ນວ່າ ຫິວເຂົ້າເດີ ຫິວເຂົ້າ ບໍ່ມີອາຫານ. ຄັນເປັນປານີ້ເປັນໂຕເປັນໂຕເລີຍນ້ອງກິນ. ຄົນດຸໄດ້ກິນເຂົ້າຄຳໃຫຍ່ໄດ໋. ກິນອີ່ມ ກິນໄວອີ່ມໄວແລ້ວໄປເຮັດວຽກເດ້. ໄປຕອນນັ້ນໄດ້ກິນປາຕະຫຼອດນະ ບ່າວແກ້ວເນາະ ເຮືອນລາວເນາະ. ຍາມໜ້າຝົນນີ້ ໂອ້ຍ ເພິ່ນໃສ່ຕຸ່ມໃສ່ມອງ. ໜ້າລາວມີ ອັນໜ້າລາວ ລາວມີໜ້າເດ້. ປາຫຼາຍ ມີໜ້າ. ຕຶກແຮ່ກໍເປັນ. ມື້ນັ້ນໄປຕຶກແຮ່ກັບສາວແລດນີ້ເກັ່ງຂະໜາດ ສາວແລດນີ້ເກັ່ງໃສ່ມອງ. ລາວຕຶກແຮ່ ລາວບໍ່ແມ່ນລາວຕຶກແຮ່. FC ບອກໃຫ້ເຮົາສອນນະ ສາວກົກຕຶກແຮ່ວ່າ ເຮົາກໍຍັງບໍ່ເປັນ. ຍາກຢູ່ເນາະ ຄັນຕຶກບໍ່ເປັນບໍ່ຖືກເລີຍໄດ໋ປາເດ້. ອ້າວ ໝາກກະຖິນແກ່ກໍກິນໄດ້ບໍ່ ສາວແລດ? ແຂ້ວເຈົ້າຍັງແຂງແຮງກິນໄດ້. ຄັນແຂ້ວສ່ຳບ່າວແກ້ວນີ້ກິນບໍ່ໄດ້ແລ້ວ ມັນແກ່ແລ້ວເດ້. ຍັງດີນະ ຍັງດີຢູ່ບໍ່? ເຖົ້າແຕ່ແຂ້ວ ແອວຍັງດີນະ. ເບິ່ງນ້ອງໆກິນແຊບຫຼາຍເດ້ທຸກຄົນ ນ້ອງໆຫິວເຂົ້າຫິວນ້ຳ ບໍ່ມີອາຫານກິນ. ແຊບແທ້ ເຊັ່ນວ່ານີ້ເປັນບ້ານສາວແລດ ສາວແຊັກໄປເຮັດງານແລ້ວ ໄປເຮັດງານເກັບກາເຟ ວັນລະ 150,000 ກີບ. ງານສວນກ້ວຍ. ສວນກ້ວຍແຕ່ປູກ ປູກກາເຟ. ຢູ່ແຂວງໃດເນາະ? ແຂວງສະຫວັນນະເຂດ ເມືອງນອງ ແຂວງສະຫວັນນະເຂດ. ເອົາ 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 ມາແລ້ວ ມາແລ້ວ ຂອງແຊບມາແລ້ວ. ອີ່ມແລ້ວບໍ່ທີມງານເຮົານະ? ກິນຫຼາຍນ້ອງໆຫາຍເດ້ ນ້ອງໆຫິວເຂົ້າແຮງ. ສະຫວັດດີຄັບ ໝູ່ບ້ານເຈົ້າອາບນ້ຳໄປ? FC ຊວນນ້ອງໆໄປອາບນ້ຳ. ອາບນ້ຳບໍ່ໄດ້ດອກ ບ້ານເຮົາມັນໜາວເນາະ ໜາວແຮງເດີທຸກຄົນເອີຍ. ບ້ານເຮົານີ້ໜາວແຮງ ຝົນຕົກ. ຜູ້ສາວກຳລັງຈະໂດຍນີ້ ຈະໂດຍກັບປາໄຫຼຫົງ ພາສາໄທເອີ້ນວ່າຈະໂດຍກັບໝາກລະກໍເດີ. ມີແຕ່ສາວໂສດເດ້ ສາມສາວນີ້. ເຫັນນ້ອງໆກິນກໍເປັນຕາແຊບຫຼາຍເລີຍ ບໍ່ໄດ້ກິນມັນກໍອີ່ມແລ້ວ ນ້ຳລາຍມັນໄຫຼຕະຫຼອດເລີຍ. ອີ່ມແລ້ວບໍ່ສາວນາງ? ອີ່ມແລ້ວເພິ່ນວ່າ ກິນນ້ຳກ່ອນ. ນ້ຳກິນກໍຍາກເດີທຸກຄົນ ໝູ່ບ້ານນີ້ເດ້ພີ່ນ້ອງເອີຍ. ນີ້ຫຼັງຈາກນ້ອງກິນສົ້ມໝາກຫຸ່ງແລ້ວ ນ້ອງໆກໍຊິເຮັດວຽກເຮັດງານຕໍ່ເດີທຸກຄົນ. ອັນນີ້ກໍຄືປະເພນີຂອງຊົນເຜົ່າບຣູ ນ້ອງກໍຊິຕົ້ມເຂົ້າຕົ້ມ ເພາະວ່າເຮືອນນ້ອງກໍຊິຈຳຮີດງານເຍົາປະເພນີຂອງຊົນເຜົ່າບຣູບ້ານກອງບ້ານເຮົາ. ໂອ້ ປີກ້ວຍກໍຕົ້ມໝົດ. ມີມັນ ມັນຫຍັງແດ່ນີ້ນະ? ປົງອາຣີລ ປົງອາແຣລ ຈີນເຈີ ສຸກແລ້ວ ຈີນເຈີ. ໄດ້ ຕົ້ມປີກ້ວຍ ຕົ້ມປີກ້ວຍກັບມັນ. ອັນນີ້ກໍຊິຈ້ຳຄືກັນບໍ່ ສາວກົກ? ປີກ້ວຍນີ້ ເຂົ້າຕົ້ມ. ເຂົ້າຕົ້ມແດ່ບໍ່ ບໍ່ຕາ ຕົ້ມ ມັນຈະວ່າ ມີຫົວມັນນຳນີ້ນະ. ອັນນີ້ເຂົ້າຕົ້ມ ມັນອາແຣລ ມັນອາແຣນ ພວງອາແຣນ ຈີນເຈີເລີຍ ມັນ ເຈນລະຄືສຸກເດີທຸກຄົນ ມັນຕະແຣລ ເຈນບອກ ເຈນບອກ ເຈນຄືເສົາທັກ ເຕີມັນອາແຣລ ມາແຣລ ແລກກັນໃຫ້ກະຈ່າງ ມັນຕະແຣລ. ໂອ້ຍ ບໍ່ດ່າເລີຍ ໂອ້ຍ ກະມັນອາແຣລ ເບິ່ງນຳກັນທຸກຄົນເອີຍ. ມັນອາແຣລນີ້ໄດ້ເດີທຸກຄົນ ມັນອາແຣລ ເບິ່ງນຳກັນພີ່ນ້ອງເອີຍ. ຄັນຊິເວົ້າພາສາລາວນີ້ ມັນໄຂ່ເດ້ພີ່ນ້ອງເອີຍ. ຄັນອອກໃຫ້ນ້ຳມັນສະເດັດໄດ້ທຸກຄົນ ບໍ່ຊັ້ນກໍມັນອັນນັ້ນ ໃຫ້ນ້ຳມັນແຫ້ງແລ້ວກໍມັນຈະບໍ່ບູດ. ຮ້ອນໄດ໋ ຮ້ອນໄດ໋ ເອົາໃບຕອງມາ ໃບຕອງມາ. ໃບຕອງກໍ ເອົາໃບຕອງຫຼາຍໆ. ໂອ້ ຜູ້ເອົາໃບມະມ່ວງຜູ້ ເບິ່ງໄດ໋ ເບິ່ງໄດ໋ ຄ່ອຍໆ ເອົາເຫຼັກແນວຄີບມາ ອອກໄດ້ ເຈົ້າຢູ່ລຸ່ມນາ ມັນໄຫຼໃສ່ຕີນເຈົ້າໄດ໋ ທ້ອງນ້ຳນະ. ບໍ່ ສາວກົກມີຂອງດີເລີຍເດ້ ບໍ່ເປັນຫຍັງ. ດີຊ່ຳໃດ ຈົກນ້ຳຮ້ອນໄດ້ບໍ່? ຂະໜາດໄຟນີ້ເພິ່ນຈັບເລີຍ ໄຟ ນີ້ ວ່າໂລດສາວກົກ ຈັບໄຟໄດ້ບໍ່ເຈົ້າ? ໄດ້. ປາກັນຮ້ອນຫຼາຍເດີທຸກຄົນ ບັດຢູ່ເຮືອນມັນໜາວ ແດດ ບັດຢູ່ຕາລາງມັນແດດຫຼາຍ. ມື້ເຊົ້ານີ້ໜາວໄດ໋ ໜາວ ລົມ ແຕ່ວ່າມາບັດນີ້ຮ້ອນອີກແລ້ວ ອາກາດປ່ຽນກະທັນຫັນ ຄັນເຮົາຕັ້ງໂຕນຳບໍ່ທັນເລີຍນະທຸກຄົນເດ້. ເຂດຊົນນະບົດບ້ານເຮົາແບບນີ້ແຫຼະ. ຕອນນີ້ນ້ອງກໍຊິເອົາເຂົ້າຕົ້ມກ່ອນ. ຫຍັງເຂົ້າຕົ້ມ ໂຕນ້ອຍກໍນ້ອຍ ໂຕໃຫຍ່ກໍໃຫຍ່ ເຮັດຫຍັງ? ໂຕໃຫຍ່ນີ້ນ້ອງ ສະແດງວ່ານ້ອງຊິກິນເອງອັນນີ້ນະ. ເຈາະໃນ ສາວກົກນີ້ມັກບ່າວລຸ້ນໃຫຍ່ອີ່ຫຼີເດີທຸກຄົນເດ້ ນ້ອຍບໍ່ເອົາ ເອົາໂຕໃຫຍ່. ເອົາໄປໃຊ້ສາວກົກ? FC ຖາມມີໃຜໂສດ? ຜູ້ສາວໂສດໝົດເດີ ມີແຕ່ຢູ່ກາງບໍ່ໄດ້ໂສດແລ້ວ ມີແຟນແລ້ວຢູ່ກາງນະ. ເຮັດຫຍັງຊິເອົາໄປ ໃສ? ຈະວ່າປ່ອງມາລາແຣລະ ກົກຢູ່ໃສ? ມາລາແຣລເບິ່ງໃຫ້ ອັນນີ້ບໍ່? ມາລາແຣລເລີຍທຸກຄົນເອີຍ. ໂອ້ ກັດຮ້ອນຫຼາຍເລີຍພີ່ນ້ອງ ກັດຮ້ອນຫຼາຍເລີຍ. ສາວກົກບໍ່ຢ້ານດຳບໍ່ ຕາກແດດ? ບໍ່ຢ້ານເນາະ. ແນວໃດນັ້ນນະ ເລືອກອີກບໍ່ດຽວນີ້ນະ? ນ້ອງເຈົ້າບໍ່ ສາວກົກນີ້ບໍ່? ນ້ອງເຈົ້າບໍ່? ຄືລາວບໍ່ມີເກີບນະ ບໍ່ມັກໃສ່ເກີບເລີຍ. ມັນຍັງຕົ້ມໝາກສາລີໃສ່ນ້ຳອີກບໍ່ນັ້ນນະ? ໂອ້ ເອົາໄວ້ນີ້. ປະເພນີບ້ານເຮົານີ້ມັນແປກ ມີມັນ ມີກ້ວຍ ມີປີກ້ວຍ ມີ ໝາກສາລີ ມີເຂົ້າຕົ້ມ. ໂອ້ຍ ພີ່ນ້ອງເອີຍ ດຽວຊິກວາດອອກທາງນີ້. ເອົາ ກວາດອອກມາ. ຂະຫຍັນເດ້ທຸກຄົນເດ້ ສາວກົກນີ້ບໍ່ແມ່ນທຳມະດາເດ້ພີ່ນ້ອງ. ຂີ້ຝຸ່ນຫຼາຍແມ່ນບໍ່? ບໍ່ມີຄົນມາຫຼິ້ນເນາະ. ອ້າວ ນ້ອງໆກໍຊິພາເຮົາໄປໃສເນາະ ສອງຄົນນີ້ ທ່ຽວໄປທ່ຽວມາ. ສາວກົກໄປເອົາຫຍັງ? ໄປເອົາຫຍັງ? ໄປເອົາສາດບໍ່? ໄປເອົາສາດ ເຫັນບໍ່? ເວລາແຂກມາຢ້ຽມມາຢາມຊາວລາວທຸກຄົນນີ້ ເຂົາເຈົ້າຕ້ອງປູສາດໃຫ້ແຂກນັ່ງ ຂອງປະເພນີຊົນເຜົ່າບຣູ. ປູສາດທາງປີນນະ ປູສາດທາງປີນ ບໍ່ແມ່ນ ບໍ່ຖືກທາງນີ້. ທາງນັ້ນຈະຖືກ. ນາງຕະເບີນເຊຍ ອັນໃດເອີຍ? ບໍ່ແມ່ນ ແມ່ນຄວາມເຈົ້າ. ສາວກົກວ່າ ເຈົ້າບໍ່ຕ້ອງຖຽງ ຂ້ອຍເຮັດເປັນຢູ່ແລ້ວ. ບໍ່ ໄດ້ ເລືອກເບິ່ງວ່າໂຕໃດເຈົ້າຂອງຫໍ່ນະ ບໍ່ແນວນັ້ນບໍ່? ນ້ອງໃສ່ນ້ຳຕານບໍ່? ນ້ອງໃສ່ຫຍັງ? ໃສ່ໃຈຢ່າງດຽວ. ໃສ່ກ້ວຍນຳກໍແຊບໄດ໋ ໃສ່ກ້ວຍບໍ່? ໃສ່ກ້ວຍມັນກໍຫວານຢູ່. ໃສ່ບໍ່ກ້ວຍນະ? ໃສ່ເນາະ. ໃສ່ໃນຖົ່ວ ເຄີຍໃສ່ບໍ່ໃນຖົ່ວບໍ່? ໃນໝາກຖົ່ວ. ເຄີຍ. ໃສ່ໃນໝາກຖົ່ວກໍແຊບໄດ໋ ສາວກົກ. ເອົາ ຕອນນີ້ນ້ອງກະຊິກິນເຂົ້າຕົ້ມແລ້ວທຸກຄົນ ແຕ່ນ້ອງໆບໍ່ໄດ້ເອີ້ນເຮົາສອງຄົນເດ້. ມີແຕ່ເຮົາແຫຼະ ເວລາຜູ້ສາວເຫັນເຂົ້າຕົ້ມຜູ້ສາວແລ້ວນຳຕະຫຼອດ ຢາກກິນເຂົ້າຕົ້ມ ແຕ່ຜູ້ສາວກໍຍັງບໍ່ເອີ້ນອີກທຸກຄົນເດ້. ເຮົາຊິຂໍກິນແລ້ວບັດນີ້ ຊິກ້າກິນບໍ່? ເອີ້ນ FC ນີ້ ມາເດີ FC ມາກິນເຂົ້າຕົ້ມ. ເຂົ້າຕົ້ມພາສາບຣູເດ້. ກິນໂດຍແບງ ດຽວວ່າໄດ້ເລີຍ. ຈາແບງ ຈາແບງ ແຕ່ງແຕ່ແກງແຕ່ເຣຍມານຳ. ເອົາ ມາທຸກຄົນ ກິນເຂົ້າຕົ້ມນຳກັນ. ນ້ອງວ່າໃສ່ກ້ວຍເດ້ ແຊບຫຼາຍ. ນ້ອງບໍ່ໄດ້ໃສ່ນ້ຳຕານ. ມັນຮ້ອນບໍ່? ຮ້ອນບໍ່? ແຊບເນາະ ສາວກົກເນາະ. ປາ ຍັງບໍ່ໄດ້ກິນເຫຼົ້າ ຈັບແບບນັ້ນເລີຍ. ຍັງບໍ່ໄດ້ກິນ ແຕ່ວ່າແຊບ. ເອົາ ປ້ອນໃຫ້ FC ແດ່ຈັກບາດ. ຮ້ອນໆນີ້ ປ້ອນໃຫ້ FC ເດີ FC ຢາກກິນແຮງເພິ່ນວ່າ. ມາເດີ ມາກິນ. ປ້ອນໃຫ້ FC ນີ້ໃສ່ກ່ອງນີ້. ດາດກ່ອງໂລດ ດາດກ່ອງລະໂລດ. ໂອ້ ນ້ອງໃຊ້ກ້ວຍອີ່ຫຼີເດີທຸກຄົນ. ແຊບ ແຊບ ແຊບ. ມາເດີພີ່ນ້ອງເອີຍ. ແອມ ທຸກຄົນ. ແອມ ມັກສາວເສື້ອນ້ຳຕານຄັບ. ໂອ້ ສາວນາງເດີຄັບ. ຜູ້ນີ້ຊື່ສາວແດງ ແຕ່ສາວກົກ. ນັ້ນແມ່ນສາວແລດ. ລາວເຜົາຫຼານລາວ. ແລດ ຢ່າແບ່ງເດີ. ເຈົ້າ ເຈົ້າ ນ້ອງ ຕົ້ມຕັດ. ຮະ? ຕົ້ມຕັດ. ເຂົ້າຕົ້ມຕັດ. ແບ່ງ ແບ່ງ ແບ່ງກະຕັດ ເຈາະກະຕວງເດ້ ແບ່ງກະກິດນະດອກ. ເນຍ ຕົ້ມຕັດ. ເນາະ ອັດ ເໝືອນອັດ. ມາເດີທຸກຄົນ ກິນນຳກັນກັບສາວລາວເດີ ຈາແບງມັນໂຕະ. ແອມບໍ່? ແອມບໍ່ແບງໄໝ? ເຮົາກໍດັກໃຫ້ເພິ່ນນັ້ນນະ. ເອີ້ນພາສາອັງກິດກໍໄດ້. ອັງກິດນັ້ນດອກ. ກາຕຳບັດ. ຕົ້ມຕັດ. ຕົ້ມຕັດ. ເອົາ ທຸກຄົນ ຕອນນີ້ບຳຕາກໍຊິປິດຄລິບກ່ອນເດີທຸກຄົນເອີຍ. ມື້ນີ້ມາຢ້ຽມມາຢາມນ້ອງໆສາມຄົນ ກໍຄືນ້ອງໆກໍຄາວຽກແດ່ ເພາະວ່າເຮືອນຊາວກົກເພິ່ນກໍຊິເຮັດງານເຍົາ ພີ່ນ້ອງ ເຍົາກາງຄືນ ມື້ອື່ນເຊົ້າຈຶ່ງໄດ້ກິນແບເດີທຸກຄົນ. ປະເພນີຊົນເຜົ່າບຣູບ້ານເຮົາ ກໍປະມານສ່ຳນີ້ແຫຼະພີ່ນ້ອງ. ຖ້າຄົນບໍ່ສະບາຍຢູ່ໃນເຮືອນໃນຊານ ມາຢ້ຽມມາຢາມ ມື້ນີ້ກໍຊື້ໃຫ້ນ້ອງຂະໜົມສອງຖົງນີ້ລະ ໃຫ້ເຂົາເຈົ້າກິນນຳກັນ ແບ່ງກັນກິນເດີຜູ້ສາວ. ນີ້ພີ່ນ້ອງ ບຳຕາກໍຊິກັບບ້ານແດ່ ເພາະວ່າຊ່ວງນີ້ອາກາດມັນກໍຊິໜາວໆ ຝົນຕົກແດ່ທຸກຄົນເອີຍ. ຖ້າວ່າໄດ້ຮັບຊົມຄລິບນີ້ແລ້ວກໍຝາກກົດໄລກົດແຊ ກົດຕິດຕາມ ຝາກເປັນກຳລັງໃຈບຳຕາເຮັດຄລິບຕອນຕໍ່ໄປພີ່ນ້ອງ. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າສະບາຍດີ ບາຍບາຍ FC ແດ່ ບາຍບາຍແດ່ສາວນາງ ບາຍບາຍ.